ຜູ້ໃດນໍນີ້ນໍ ຄົນສວຍ. ມາພີ້ແດ່ລະ. ປໍ ໂຕເຫື່ອແຕກເຫື່ອແຕນ. ຕົ້ມຫຍັງນີ້? ນັ່ງ ນັ່ງ ນັ່ງຢູ່ຫັ້ນ. ປິ່ນໜ້າມາ. ສະບາຍດີ FC ແດ່. ສະບາຍດີ. ເຮັດຫຍັງນີ້ນະ? ຕົ້ມຫຍັງນີ້ນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ຜູ້ໃດໄປຫາ? ນ້ອງຕຽງໄປຫາໜໍ່ໄມ້ເອງ. ໄປຫາກັບໃຜລະລະ? ນ້ອງຢອກ. ກັບນ້ອງຢອກ. ພີ້ປິ່ນໜ້າມາຫາກ້ອງພີ້ລະ. ໄປຫາໜໍ່ໄມ້ກັບນ້ອງຢອກ. ຕົ້ມໜໍ່ໄມ້. ໜໍ່ໄມ້ຫຍັງໄດ້ໜໍ່ໄມ້? ບໍ່ຮູ້. ບໍ່ຮູ້ໜໍ່ໄມ້ເນາະ. ອໍ ໂຕພີ່ນ້ອງເອີຍ ເຝົ້າເຕົາໄຟນີ້ຈົນເຫື່ອສັດໝົດເນາະ. ໄປຫາມື້ເຊົ້ານີ້. ດຸ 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 ຂະຫຍັນແທ້ເນາະ. ໄປຫາໜໍ່ໄມ້ ໜໍ່ໄລ່ໄດ້ພີ່ນ້ອງເອີຍ. ນ້ອງຕຽງພີ່ນ້ອງ. ສະບາຍດີເດີພີ່ນ້ອງເດີ ລືມທັກທາຍສະບາຍດີ. ເອົາ ປິ່ນກ້ອງມາໃສ່ຂ້າພະເຈົ້າເອງກ່ອນ. ສະບາຍດີພີ່ນ້ອງ ມື້ນີ້ມາແວ່ນ້ອງຕຽງພີ່ນ້ອງເອີຍ. ພໍດີເພິ່ນກຳລັງຕົ້ມໜໍ່ໄມ້ ໄປຫາໜໍ່ໄມ້ແຕ່ເຊົ້າແລ້ວວ່າ ໄປກັບນ້ອງຢອກເນາະ. ໄດ້ຫຼາຍບໍ່? ໄດ້ຫຼາຍ. ຍັງອາຍຢູ່ເດ້ພີ່ນ້ອງເອີຍ. ອ້າວ ເຂົາຊິໄປຕັກນ້ຳເນາະ. ໄປຕັກແລ້ວນ້ຳນະ? ຍັງ. ຍັງ. ຈັກໜ້ອຍໄປເນາະ. ໂດຍ. ກິນເຂົ້າກັບຫຍັງມື້ເຊົ້ານີ້? ກິນກັບຜັກ. ກິນກັບຜັກ. ໂອ້ ເພິ່ນໄປຕັກ ນາງລົມໄປຕັກນ້ຳແລ້ວ. ຖ້າຮັບເອົາຢູ່ພີ້ ເອົາຍ່າງໄປນຳແດດຮ້ອນ. ບໍ່ໄຫວ. ນາງປ່ຽນໄປໃສມື້ນີ້? ຢູ່ເຮືອນບໍ່? ໂອ້. ດຸໝັ່ນໄດ໋ລາວກັບນ້ອງຕຽງນີ້ກະ ພີ່ນ້ອງເອີຍ. ຫາໜໍ່ໄມ້ ຫາຂຸດຈິລໍມາສູ່ແມ່ເຖົ້າກິນພີ່ນ້ອງ. ແມ່ເຖົ້າເດີ ເພິ່ນ ຫຼືວ່າຍ່າເນາະ ຍ່າ ຢູ່ກັບຍ່າ. ຍັງບໍ່ມີຂ່າວເນາະ ນ້ອງຕຽງເນາະ. ງຽບໃສ່ໝ້ອຍເນາະ ນ້ອງຕຽງ. ປິ່ນໜ້າພີ້ລະ ປິ່ນໜ້າໄວ້. ຍັງບໍ່ມີວີ່ແວວວ່າຊິໄດ້ໂທລະທັດເນາະ. FC ກໍໃສ່ໝ້ອຍຢູ່. ຊິໄດ້ມີບຸນວາສະໜາໄດ້ເບິ່ງໂທລະທັດຢູ່ບໍ່ ຍາຍເພິ່ນນີ້ ຍາຍກັບນ້ອງຕຽງນີ້ພີ່ນ້ອງ. ທີວີທຸກມື້ນີ້ ທີວີນີ້ກໍບໍ່ໄດ້ແພງດອກ ໂທລະທັດທີວີນະ. ຈໍແບນໃດ໋ ບໍ່ມີແລ້ວຈໍກົມ ຈໍນູນ ມີແຕ່ຈໍແບນແລ້ວດຽວນີ້. ແຊມຊຸງ ປະເພດພວກນີ້ແຫຼະພີ່ນ້ອງ. ກໍລາຄາກໍໜ້າຈະ 5-6,000 ບາດແລ້ວ. ເຄີຍຊື້ປີກາຍປີກ່ອນພີ່ນ້ອງ. ປີກ່ອນນີ້ເຄີຍຊື້ໃຫ້ເຂົາ ນ້ອງບຸນມາພີ່ນ້ອງ ນ້ອງບຸນມາ ນ້ອງແກ້ວຫຼ້າເນາະ ປີກາຍນີ້. ປີນີ້ກໍຍັງທັນໄດ້ເຊັກ ດຽວອອກໄປຫາເຊັກໄວ້ໃຫ້ ເຜື່ອ FC ຖາມລາຄາ. ຍັງຢາກໄດ້ຢູ່ເນາະ ໂທລະທັດນະເນາະ. ໂອ້ ຢາກເບິ່ງຊ່ອງ 7 ຊ່ອງ 3 ເພິ່ນວ່າ. ສະໄໝດຽວນີ້ບໍ່ຄ່ອຍມີຄົນເບິ່ງແລ້ວ ເຂົາມີແຕ່ໂທລະສັບໜ່ວຍດຽວກໍຈົບແລ້ວ ນ້ອງຕຽງເອີຍ. ປິ່ນໜ້າມາພີ້ແລ້ວບໍ່ລະ ເວົ້ານຳກັນ ລົມກັນແບບປິ່ນຫຼັງຂ້າງໃສ່ ຍັງອາຍຢູ່ເນາະ. ຖ່າຍຄູ່ມື້ຢູ່ກໍຍັງອາຍຢູ່. ຫຼືວ່າບໍ່ ມື້ນີ້ບໍ່ແຕ່ງໂຕບໍ່ສວຍແລ້ວບໍ່ໝັ້ນໃຈບໍ່? ແມ່ນບໍ່? ໂອ້ຍ ກໍໃຫ້ເພິ່ນເບິ່ງຍາມແຕ່ງໂຕທຳມະດາແດ່ ດົນໆກໍແຕ່ງໂຕງາມໆແດ່ເນາະ. ໂດຍ. ຊິໃຫ້ເພິ່ນເບິ່ງແຕ່ງາມໆຕະຫຼອດກໍບໍ່ໄດ້ແຫຼະ ເຮົາເປັນສາວບ້ານປ່າ. ເອົ້າ ບໍ່ແມ່ນໝໍ້ແຫ້ງແລ້ວບໍ່ນີ້ເນາະ? ພຸ້ນ ຕົ້ມໜໍ່ໄມ້ ບົບໆໆ. ເຮືອນລາວກໍສູງເດ້ພີ່ນ້ອງ ທຳມະດາເຮືອນຄົວຢູ່ຕາລ່າງພຸ້ນ ສະບາຍ. ໄປໃສບັດນີ້ລູກມື້ນີ້? ຫຍັບໄປຫຍັບໄປແລ້ວມີແນວຊິໄປແລ້ວພີ່ນ້ອງ. ດຽວໄປຫານ້ອງປ່ຽນກ່ອນຈັກໜ້ອຍ ນ້ອງປ່ຽນຢູ່ເຮືອນບໍ່? ນ້ອງປ່ຽນກະ ຢ້ານກ້ອງຈະໄດ້ ນ້ອງປ່ຽນກ້ອງ. ຂະໜົມເຄື່ອງຈະໄປໃສລະ? ໄປຕະຫຼາດ. ຈະໄປຕະຫຼາດ? ໂດຍ. ເຄື່ອງຜູ້ໃດ ເຄື່ອງໝູ່? ໄປເຮັດອະໄລລະ ໄປຕະຫຼາດນີ້ ໄປປ່ຽນເຄື່ອງໃໝ່ບໍ່ ຫຼືໄປຊື້ເຄື່ອງ? ອອກມາງວດນີ້ໄດ້ໃສ່ສ້ອຍຄໍອີກເນາະ ໃສ່ຄໍເງິນ. ຫາກໍມາແຕ່ໄຮ່ບໍ່? ມາແຕ່ໄຮ່. ໂດຍ. ໄປຫຍັງ ໄປໄຮ່ ໄປເສຍຫຍ້າບໍ່ ຫຼືໄປຫຍັງ? ໄປເສຍຫຍ້າ. ໂອ້ ເສຍຫຍ້າຮອບເຊົ້າ. ມາແລ້ວກໍໄປຕັກນ້ຳກິນເດ້ ບໍ່ທັນເພິ່ນຊ້ຳໄປຕັກນ້ຳກິນນະ. ຕັກນ້ຳກິນແລ້ວ ແລ້ວກໍຊິພາກັນໄປຕະຫຼາດອີກພີ່ນ້ອງ. ໄປຕະຫຼາດ ຕະຫຼາດບ້ານດົງພຸ້ນລະ. ໄປກັບໃຜໄປຕະຫຼາດນີ້? ໝູ່ບໍ່? ໂດຍ. ຈັກຄົນໄປ? ສາມຄົນ. ຂີ່ລົດຈັກ ອັດສາມ? ໂດຍ. ໂອ້ ໄປຫຼາຍຄົນເລີຍ. ລະວັງຈະລາຈອນເດີ ຫຼາຍຄົນກໍເນາະ. ຜິດກົດຈະລາຈອນເດ້ ສາມຄົນນະ. ດົນໆມາແວະຖ່າຍ. ພຸ້ນໆ ມາແລ້ວ. ໂອ້ ຄືບໍ່ເຄີຍເຫັນເລີຍ. ກໍເຫັນລະ ຜູ້ນີ້ກໍມາແຕ່ສະຫວັນ ຜູ້ນີ້ກໍ ຕິດນະແມ່. ຮະ? ຕິດ ເອົາໄປຖ່າຍນະ ແມ່. ໄປ ນີ້ຊິໄປນຳກັນສາມສາວນີ້ບໍ່ພີ່ນ້ອງ? ຈອດກ່ອນ ຈອດກ່ອນ ຈອດກ່ອນ. ປາດໂທ້ ຄືມາເຮັດປ່ອຍລອຍແທ້. ນ້ອງຫຍັງນີ້ນະ? ຈອດລົດກ່ອນ ລົງກ່ອນ. ຊື່ໃດເກາະ? ນາງອັດ. ມາເຂົ້າຮົ່ມກັນພີ້ລະ ພີ້ ເຂົ້າທາງພີ້. ມາເຮັດ ພຸ້ນ ຜູ້ໃດກໍແມ່ນ. ຜູ້ນີ້ນ້ອງອັດເນາະ. ຊິໄປຕະຫຼາດບໍ່ລະ? ໄປຊື້ຫຍັງ? ໄປສົ່ງໝູ່ໄປ ໄປສົ່ງໝູ່ ໄປສົ່ງໝູ່ໄປປ່ຽນເຄື່ອງບໍ່ ຫຼືໄປຊື້ເຄື່ອງ? ຊື້ເຄື່ອງ. ອໍ ພີ້ໆ ມາພີ້ນະ ມາພີ້ນະ. ຂໍເຂົ້າ ຂໍເຂົ້າ. ດຽວໆ ເຂົ້າ ຄືວ່ານຸ່ງຊຸດຄືກັນແທ້. ເບິ່ງໄດ້ ຢຽບຂີ້ງົວຊະໄດ໋. ຢືນກັນນະ. ນີ້ ສອງເອື້ອຍນ້ອງບໍ່ນີ້? ຫຼືວ່າ ສອງເອື້ອຍນ້ອງ ມັນລູກເອື້ອຍ ຂ້ອຍລູກນ້ອງ ລູກປ້າ ລູກລຸງ ລູກພີ່ລູກນ້ອງ. ອໍ ຄືເລກ 11 ເລີຍ. ຜູ້ນີ້ຊື່ນ້ອງອັດເນາະ ນ້ອງອັດນີ້ພີ່ນ້ອງ. ເຈົ້າໄດ້ຊື່ໃດເຈົ້ານະ? ຂ້ອຍຊື່ປານ. ນ້ອງປານ. ໂດຍ. ບໍ່ຄ່ອຍເຫັນຢູ່ບ້ານ ມາແຕ່ໃສ? ແຕ່ກ່ອນຢູ່ໃສ? ໂອ້ ໄປທຳງານເນາະ ມາແຕ່ສະຫວັນວ່າຊັ້ນຊະເນາະ. ໂດຍ. ໄປທຳງານຢູ່ສະຫວັນ. ຜູ້ນັ້ນຍັງລົມກັບຜູ້ນັ້ນຢູ່. ໂອ້ ໝູ່ຄູ່ຝາກເຄື່ອງໃຫ້ໄປຊື້. ຂີ່ລົດຈັກໄປເນາະ. ໂດຍ. ອັດສາມບໍ່? ໄປຈັກຄົນ ສອງຄົນ ຫຼື ສາມຄົນ? ສາມ. ຜູ້ໃດແດ່? ນ້ອງຕຽງ. ນ້ອງຕຽງກໍໄປນຳ. ເອົາແຫຼະ. ຖ່າຍຮູບນີ້ລະ ໃຫ້ເຂົາຖ່າຍຮູບ. ໂອ້ ຂຶ້ນກ້ອງເລີຍ ແນມກ້ອງເດີ ແນມ. ໂອ້ຍ ຈົດໃສ່ເຈ້ຍ ຫຼືວ່າຫຍັງກໍລືມເບິດແຫຼະ ຊ່ຳໄປຮອດພຸ້ນ. ຈັກ ຮະ? ນ້ອງຕຽງໄປຫຍັງ ນ້ອງຕຽງກະ? ໄປຕະຫຼາດ. ຈະໄປຊື້ຫຍັງລະ? ເອົາ ອັດສາມໄປເລີຍ.